ແຂວງອັດຕະປື ອະນຸມັດໃຫ້ສາມບໍລິສັດເອກະຊົນ ສຳປະທານຟື້ນຟູປ່າ ແລະ ປູກໄມ້ໃຫ້ໝາກ ຢູ່ເມືອງສະໜາມໄຊ 30 ປີ. ຂ່າວອອນລາຍແຂວງອັດຕະປືລາຍງານວ່າ ວັນທີ 7 ເມສາ 2025 ຜ່ານມາ, ແຂວງອັດຕະປືເຊັນສັນຍາຟື້ນຟູປ່າ ຕິດພັນກັບການປູກໄມ້ໃຫ້ໝາກຖົ່ວລຽນ ຢູ່ເຂດບ້ານພອນມະນີ ເມືອງສະໜາມໄຊ ຢູ່ໃນຂໍ້ຕົກລົງຂອງອົງການປົກຄອງແຂວງ. ເຫັນດີໃຫ້ບໍລິສັດແສງພັດທະນາບໍ່ແຮ່, ກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ສຳປະທານພັດທະນາໂຄງການຟື້ນຟູປ່າ ຕິດພັນກັບການປູກໄມ້ອຸດສາຫະກຳ, ໄມ້ໃຫ້ໝາກເປັນສິນຄ້າ ໃນເນື້ອທີ່ 100 ເຮັກຕາ. ໃນນັ້ນ, ເນື້ອທີ່ເປັນໄປໄດ້ໃນການພັດທະນາ 85.87 ເຮັກຕາ ແລະ ເນື້ອທີ່ຄວນສະຫງວນໄວ້ 14.13 ເຮັກຕາ ຢູ່ໃນເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື, ກຳນົດໄລຍະເວລາໃນການສຳປະທານ 30 ປີ. ບໍລິສັດຈັນທະວົງກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ສຳປະທານພັດທະນາໂຄງການຟື້ນຟູປ່າ ຕິດພັນກັບການປູກໄມ້ອຸດສາຫະກຳ, ໄມ້ໃຫ້ໝາກເປັນສິນຄ້າ ໃນເນື້ອທີ່ດິນ 100 ເຮັກຕາ. ໃນນັ້ນ, ເນື້ອທີ່ດິນເປັນໄປໄດ້ໃນການພັດທະນາ 92.25 ເຮັກຕາ ແລະ ເນື້ອທີ່ດິນຄວນສະຫງວນໄວ້ 7.48 ເຮັກຕາ ຢູ່ເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື, ກຳນົດໄລຍະເວລາໃນການສຳປະທານ 30 ປີ. ບໍລິສັດພົນມີໄຊກໍ່ສ້າງຄົບວົງຈອນຂາເຂົ້າຂາອອກຈຳກັດຜູ້ດຽວ ໄດ້ຮັບອະນຸຍາດສຳປະທານພັດທະນາໂຄງການຟື້ນຟູປ່າ ຕິດພັນກັບການປູກໄມ້ອຸດສາຫະກຳ, ໄມ້ໃຫ້ໝາກເປັນສິນຄ້າ ໃນເນື້ອທີ່ດິນຈຳນວນ 100 ເຮັກຕາ. ໃນນີ້, ເນື້ອທີ່ດິນເປັນໄປໄດ້ໃນການພັດທະນາມີຈຳນວນ 95.47 ເຮັກຕາ ແລະ ເນື້ອທີ່ດິນຄວນສະຫງວນໄວ້ຈຳນວນ 4.53 ເຮັກຕາ ຢູ່ເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື, ກຳນົດໄລຍະເວລາໃນການສຳປະທານ 30 ປີ. ເຊິ່ງພາຍຫຼັງທີ່ສຳເລັດພິທີເຊັນສັນຍາທັງສາມບໍລິສັດ ຕ້ອງໄດ້ຍື່ນຄຳຮ້ອງເພື່ອອອກໃບອະນຸຍາດລົງທຶນ ແລະ ຕ້ອງເລີ່ມລົງມືຈັດຕັ້ງປະຕິບັດໜ້າວຽກຕ່າງໆ, ລວມທັງການເສຍພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການຕ່າງໆ ໃຫ້ຄົບຖ້ວນ, ທັນເວລາຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ.